ຍ້ອນມີພັກນຳພາ, ຍ້ອນແນວທາງການປ່ຽນແປງໃໝ່ຂອງພັກ ເຮັດໃຫ້ນະຄອນຫຼວງວຽງຈັນມີສະຖຽນລະພາບທາງດ້ານການເມືອງທີ່ໜັກແໜ້ນ, ສັງຄົມມີຄວາມສະຫງົບເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ກໍນັບໄດ້ວ່າເສດຖະກິດຂອງນະຄອນຫຼວງວຽງຈັນໄດ້ຢືນຢູ່ແຖວໜ້າຂອງບັນດາທ້ອງຖິ່ນໃນທົ່ວປະເທດ. ພັກປະຊາຊົນປະຕິວັດລາວແມ່ນກອງນຳໜ້າທີ່ມີການຈັດຕັ້ງ, ແມ່ນການຈັດຕັ້ງການເມືອງສູງສຸດຂອງຊົນຊັ້ນກຳມະກອນ ແລະ ຂອງລະບອບປະຊາທິປະໄຕປະຊາຊົນ, ເປັນຕົວແທນທີ່ຈົງຮັກພັກດີຢ່າງສະເໝີຕົ້ນສະເໝີປາຍ ຕໍ່ສິດ ແລະ ຜົນປະໂຫຍດຂອງຊົນຊັ້ນກຳມະກອນ, ຊາວຜູ້ອອກແຮງງານລາວບັນດາເຜົ່າ ແລະ ຂອງຊາດລາວທັງໝົດ. ສະຫາຍ ອະນຸພາບ ຕຸນາລົມ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນ ໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີທີ່ຈະມາເຖິງນີ້, ໂດຍຍົກໃຫ້ຮູ້ຄວາມໝາຍຄວາມສຳຄັນ ແລະ ຜົນງານຂອງພັກທີ່ໄດ້ນຳພາປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຄືພວກເຮົາໄດ້ຮັບຮູ້ນຳກັນແລ້ວວ່າ ພັກປະຊາຊົນປະຕິວັດລາວ ແມ່ນກອງນຳໜ້າທີ່ມີການຈັດຕັ້ງຂອງຊົນຊັ້ນກຳມະກອນ ແລະ ການຈັດຕັ້ງຂອງພັກນີ້ເປັນການຈັດຕັ້ງສູງສຸດໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນລາວຂອງພວກເຮົາ. ພັກປະຊາຊົນປະຕິວັດລາວຂອງພວກເຮົາ ແມ່ນໄດ້ສ້າງຕັ້ງຂຶ້ນໂດຍການສືບຕໍ່ພາລະກິດຂອງພັກຄອມມູນິດອິນໂດຈີນ ໂດຍແມ່ນປະທານໄກສອນ ພົມວິຫານ ທີ່ໄດ້ເປັນຜູ້ເປັນແກນນຳ ນຳພາກໍ່ຕັ້ງ ນຳພາຈັດຕັ້ງປະຕິບັດ, ປັບປຸງ, ທະນຸຖະໜອມ, ກໍ່ສ້າງ, ບຳລຸງ, ເຮັດໃຫ້ພັກຂອງພວກເຮົາໄດ້ເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ ແລະ ກໍເປັນແກນນຳຂອງລະບອບການເມືອງຂອງພວກເຮົາຢ່າງໜັກແໜ້ນ. ພັກປະຊາຊົນປະຕິວັດລາວຂອງພວກເຮົາ ແມ່ນໄດ້ກຳເນີດເກີດຂຶ້ນຢູ່ໃນສະພາບທີ່ເລີ່ມຕົ້ນໃນເງື່ອນໄຂທີ່ຫຍຸ້ງຍາກທີ່ສຸດ ໂດຍປະເຊີນກັບພວກຈັກກະພັດແບບໃໝ່ ທີ່ເປັນຕົວຮ້າຍກາດ ແລະ ມີອາວຸດຍຸດໂທປະກອນອັນທັນສະໄໝທີ່ສຸດໃນໄລຍະນັ້ນ. ພັກໄດ້ມີການນຳພາປະຊາຊົນຕໍ່ສູ້ອັນລະອິດລະອ້ຽວ, ທໍລະຫົດ, ອົດທົນ ແລະ ກະໄດ້ນຳພາປະເທດຊາດພວກເຮົາປົດປ່ອຍອອກຈາກການເປັນຫົວເມືອງຂຶ້ນຂອງຕ່າງດ້າວ. ໝາຍຄວາມວ່າພັກພວກເຮົານັບແຕ່ມື້ກໍ່ຕັ້ງມາ, ພັກເຮົາໄດ້ມີການຍຶດຖືທິດສະດີມາກເລນິນ, ແນວຄິດໄກສອນ ພົມວິຫານ ເປັນທິດຊີ້ນຳ, ເປັນທິດສະດີ, ເປັນແນວທາງໃນການປະຕິບັດ ແລະ ກະເປັນແນວທາງໃນການສ້າງສາພັດທະນາປະເທດຂອງເຮົາ. ພັກໄດ້ເລີ່ມນຳພາປະເທດຊາດ ຈາກການຕໍ່ສູ້ກູ້ຊາດປົດປ່ອຍເອົາເອກະລາດມາສູ່ຊາດຂອງພວກເຮົາສຳເລັດໃນປີ 1975 ຖືວ່າ 20 ປີແຫ່ງການນຳພາຕໍ່ສູ້ກູ້ຊາດໄດ້ສຳເລັດຢ່າງສົມບູນ. ແຕ່ພາຍຫຼັງການນຳພາຕໍ່ສູ້ກູ້ຊາດແຕ່ 1975 ເຖິງ 1985 ພັກເຮົາໄດ້ນຳພາໃນການປົກປ້ອງ, ປົກປັກຮັກສາ ແລະ ກະມີການປົວແປງບາດແຜສົງຄາມ ແລະ ກະໄດ້ນຳພາປະຊາຊົນປົວແປງຊີວິດການເປັນຢູ່ໃນ 10 ປີຕົ້ນຂອງການ ພາຍຫຼັງທີ່ໄດ້ມີການປົດປ່ອຍປະເທດຊາດມາ. ໝາຍຄວາມວ່າ ແຕ່ 1975 ເຖິງ 1985 ແມ່ນພັກໄດ້ນຳພາປະເທດຂອງເຮົາປົກປັກຮັກສາໝາກຜົນຂອງການປະຕິວັດປົດປ່ອຍຊາດ, ໄດ້ປົວແປງຊີວິດການເປັນຢູ່ຂອງປະຊາຊົນຂອງເຮົາ ທີ່ເອີ້ນວ່າຫ້ຳບາດແຜສົງຄາມນັ້ນໄດ້ສຳເລັດ. ຫຼັງຈາກນັ້ນ ໃນປີ 1986 ພັກໄດ້ນຳພາດຳເນີນການປ່ຽນແປງໃໝ່ຢູ່ໃນປະເທດຂອງພວກເຮົາ ທີ່ເອີ້ນວ່າແມ່ນການປ່ຽນແປງໃໝ່ທີ່ມີຫຼັກການຂອງພັກ. ພັກໄດ້ນຳພາແຕ່ 1986 ເຖິງປັດຈຸບັນ ດ້ວຍບັນດາແນວທາງ ແຜນການຕ່າງໆ ຊຶ່ງສະແດງອອກຢູ່ໃນກອງປະຊຸມໃຫຍ່ຄັ້ງທີ 4 ເຖິງຄັ້ງທີ 12 ຂອງພັກນີ້. ສຳລັບຢູ່ນະຄອນຫຼວງ ກໍແມ່ນໄດ້ນຳພາແຕ່ກອງປະຊຸມໃຫຍ່ຄັ້ງທີ 1 ຈົນຮອດຄັ້ງທີ 7. ສະຫາຍ ອະນຸພາບ ຕຸນາລົມ ຍັງກ່າວຕື່ມວ່າ ລະດັບຊີວິດການເປັນຢູ່ທາງດ້ານວັດຖຸປັດໄຈຂອງປະຊາຊົນ ໄດ້ຮັບການຍົກລະດັບນັບມື້ນັບດີຂຶ້ນ, ປະຊາກອນມີລາຍໄດ້ສະເລ່ຍຫຼາຍກວ່າສອງເທົ່າຂອງລາຍໄດ້ສະເລ່ຍທົ່ວປະເທດ, ຄອບຄົວທຸກຍາກສຳລັບພົນລະເມືອງຂອງນະຄອນຫຼວງວຽງຈັນ ຖືກແກ້ໄຂໂດຍພື້ນຖານ, ຕົວເມືອງ ແລະ ຊານເມືອງໄດ້ຮັບການພັດທະນາຢ່າງຮອບດ້ານ, ສາທາລະນະປະໂຫຍດອື່ນໆ ໄດ້ຮັບການກໍ່ສ້າງບູລະນະ, ມີຄວາມສວຍງາມ ແລະ ມີໂສມໜ້າໃໝ່ ເພື່ອກ້າວຂຶ້ນໃນຊຸມປີຕໍ່ໜ້າຢ່າງຈະແຈ້ງ. ອົງຄະນະພັກນະຄອນຫຼວງວຽງຈັນ ຈະນຳພານະຄອນຫຼວງວຽງຈັນກ້າວເດີນຕາມເສັ້ນທາງສ້າງນະຄອນຫຼວງວຽງຈັນໃຫ້ກາຍເປັນນະຄອນສັງຄົມນິຍົມ. ຕະຫຼອດໄລຍະເວລາ 70 ປີ ສາມາດເວົ້າໄດ້ວ່າ ພັກເປັນຜູ້ນຳພາທຸກໄຊຊະນະຂອງການປະຕິວັດ. ພັກມີບຸນຄຸນອັນໃຫຍ່ຫຼວງຕໍ່ຊາດ ແລະ ປະຊາຊົນ. ພັກບໍ່ມີຜົນປະໂຫຍດອື່ນ ນອກຈາກຜົນປະໂຫຍດຂອງຊາດ, ຂອງປະຊາຊົນ. ພວກເຮົາຕ້ອງຈົດຈຳຈາລຶກບຸນຄຸນຂອງພັກຢ່າງບໍ່ມີວັນລືມ. ໃນໂອກາດນີ້, ສະຫາຍ ອະນຸພາບ ຕຸນາລົມ ຍັງໄດ້ຮຽກຮ້ອງວ່າ ກໍຮຽກຮ້ອງມາຍັງປະຊາຊົນຊາວນະຄອນຫຼວງວຽງຈັນ ໄດ້ກະກຽມ ແລະກະສະຫຼອງໃນບໍ່ພໍເທົ່າໃດມື້ມານີ້ ວັນສ້າງຕັ້ງພັກຫັ້ນ ໃຫ້ເປັນຂະບວນຟົດຟື້ນ ໃຫ້ມີໃບໜ້າໃໝ່. ທຸກສຳນັກງານອົງການທັງພາກລັດ ເອກະຊົນ ແລະກະທັງໂຮງຮຽນ ໂຮງໝໍ ສະຖານທີ່ສາທາລະນະ ທັງຄົວເຮືອນ ທຸກຫຼັງຄາເຮືອນ ຈະແມ່ນຢູ່ບ່ອນໃດ ຢູ່ແຄມທາງ ບໍ່ຢູ່ແຄມທາງ ກໍຂໍໃຫ້ພວກເຮົາໄດ້ສ້າງຂະບວນການ ໂດຍສະເພາະແມ່ນການປັກທຸງ ທຸງຊາດ ແລະ ທຸງພັກ ໃຫ້ມັນໄດ້ຄຶກຄື້ນ ແລະ ໃຫ້ມັນເຫັນປະຈັກຕາ ສະແດງອອກ ເຮັດໃຫ້ມັນມີອັນໃໝ່ ອັນໃດທີ່ເປັນອັນເກົ່າ ນັບທັງທຸງ ທັງປ້າຍໂຄສະນາ ທັງຄວາມເປັນລະບຽບຮຽບຮ້ອຍ ກໍແມ່ນໃຫ້ມີການປັບປຸງໃໝ່ໝົດ. ໃຫ້ທຸກອົງການຈັດຕັ້ງ ທັງພາກລັດ, ອົງການປົກຄອງນະຄອນຫຼວງ ກໍຄືອົງການຈັດຕັ້ງຂັ້ນລັດຖະບານ ພ້ອມທັງບັນດາຄົວເຮືອນ ໃຫ້ມີການເຮັດອະນາໄມ ໃຫ້ມັນໄດ້ສະອາດສວຍງາມ. ພ້ອມກັນນັ້ນກໍພະຍາຍາມປັບຕົວບັນດາຜູ້ທີ່ປະກອບການ ໃຫ້ມັນມີຄວາມເປັນລະບຽບຮຽບຮ້ອຍ ແລ້ວກໍສະອາດງາມຕາ, ສາມາດເຮັດໃຫ້ການສະຫຼອງຂອງພວກເຮົາໄດ້ປະສົບຜົນສຳເລັດ ແລະ ສະຫງ່າງາມ.